ອັນນີ້ແມ່ນທ່າຝຣັ່ງເນາະ ມາທ່າຝຣັ່ງອັນນີ້. ຕາຍ ທຳມະຊາດງາມງາມ ພູຜາປ່າໄມ້ ເບິ່ງດູນີ້ນະ ມີພູອ້ອມເບິດເລີຍ ງາມແທ້ງາມວ່າ. ອັນນີ້ແມ່ນທ່າຝຣັ່ງບໍ ພໍ່ເດືອນ? ແມ່ນ. ໂອເຄ ເຂົ້າໄປເບິ່ງ ໂດຍສະຖານທີ່ ຂອງແຂວງຄຳມ່ວນ ສະຖານທີ່ ທຳມະຊາດແຖວນີ້ງາມໆເນາະ. ຊິພາເຂົ້າໄປເບິ່ງຂ້າງໃນ. ອັນນີ້ແມ່ນທ່າຝຣັ່ງ ແມ່ສົ່ງກຳລັງແລ່ນມາເບິດເລີຍ ສົ່ງເຂົ້າກ່ອນເນາະ ເຂົ້າໄປໃນ. ແມ່ແກ້ວກໍບໍ່ເຄີຍມາຈັກເທື່ອ ຫາກໍມາຄັ້ງແລກເນາະ ກັບກຸ່ມແມ່ໆນີ້ແຫຼະ. ໄປ ເຂົ້າໄປເບິ່ງກັນເລີຍ. ອູ້ ເຂົ້າມາງາມເດ້ນີ້ ພໍ່ເດືອນ ເຂົ້າມາ ເຂົ້າມາ ພໍ່ເດືອນ. ງາມ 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 ບັນຍາກາດ ເຮົາຄືກັນ ເຮົາກໍມາ ເຮົາກໍມາ ງາມຫຼາຍເດີ. ແມ່ພອນເຂົ້າມາ ງາມຫຼາຍ ງາມຫຼາຍ ຊຸ່ມຊື່ນ. ສຽງໄດ້ຍິນບໍ່? ສຽງອີເລນຮ້ອງ ສຽງຈັກຈັ່ນ ສຽງຈັກຈັ່ນ. ເລີຍ. ໄປ ເຂົ້າໄປເລີຍ ພໍ່ວັນ ພໍ່ແອງ ເຂົ້າໄປເລີຍ ພໍ່ເສີດ. ໂດຍ ໄປ ເຂົ້າໄປ ເຂົ້າໄປ ພໍ່ເດືອນ ເຂົ້າໄປເລີຍ. ບັກງາມໆພຸ້ນນະ ທ່າຝຣັ່ງ ເຂົາເຈົ້າວ່າທ່າຝຣັ່ງອັນນີ້ນະ. ໄປ ເຂົ້າໄປເລີຍ ໄປເລີຍ ເຂົ້າໄປເລີຍ ພໍ່ໃໝ່. ຂົວກໍງາມໆ. ໄປເລີຍ ໄປເລີຍ. ທຳມະຊາດງາມຫຼາຍ ເຂົາເຈົ້າເຮັດ ມີບ່ອນນັ່ງກິນເຂົ້າກິນນ້ຳເນາະ. ນີ້ນະ ໂອ້ ງາມເນາະ ພໍ່ອັນນ່າ ພອງ ງາມ ງາມ. ໄດ້ຍິນສຽງຈັກຈັ່ນກິເລນ ຕົ້ນໄມ້ກໍໃຫຍ່ໆຢູ່ນີ້. ໂອ້ຍ ຈະແມ່ນງາມພໍ່ເສີດ ງາມ. ພຸ້ນນະ ເຂົາເຈົ້າເຮັດອັນນ່າ ເປັນເຮືອນຢູ່ພຸ້ນ ຢູ່ພຸ້ນ ສ້າງຂຶ້ນໃໝ່ ຈະສ້າງຂຶ້ນໃໝ່ເນາະ. ແກ້ວບໍ່ໄດ້ມາຈັກເທື່ອ ບໍ່ ຫາກໍມາຄັ້ງແລກເດ້ນີ້ ເຮົາກໍມາຄັ້ງແລກ ແມ່ແກ້ວກໍມາຄັ້ງແລກນີ້ແຫຼະ. ນີ້ນາງເອກນັ່ງສະຫງ່ອງຢູ່ນີ້ ນາງເອກຄຳປະສົງຂ້ອຍນະ ງາມ. ໂອເຄ ງາມຫຼາຍ ງາມຫຼາຍ. ອັນນີ້ຜູ້ບ່າວກັບຜູ້ສາວເພິ່ນຖ່າຍຮູບໃຫ້ກັນເດ້ຕອນນີ້ນະ ຜູ້ບ່າວກັບຜູ້ສາວໃສ່ເສື້ອໃສ່ຊົງຄືກັນອີກຕື່ມ. ໂອ້ ງາມເດ້ ນ້ຳກໍງາມ ງາມ. ໂອ້ ປາຫຼາຍຫຼາຍ ເບິ່ງປານີ້ ປາຫຼາຍແທ້ຫຼາຍວ່າ. ແມ່ນ ເຂົາເຈົ້າຊິມາປ່ອຍແຫຼະ ປາຫຼາຍແທ້ຫຼາຍວ່າ. ເບິ່ງ ເບິ່ງດູ ວ້າ ເທື່ອເປັນຜຶງເປັນຜຶງປານີ້ ງາມຫຼາຍເດີ ທຳມະຊາດທ່າຝຣັ່ງ ງາມ ງາມ. ທີ່ມີພູຜາປ່າໄມ້ເນາະ ເບິ່ງດູ ຕົ້ນໄມ້ຕົ້ນຕອກນະ ງາມ. ວິດີໂອ ຖ່າຍຮູບຕາມອັດທະຍາໄສເນາະ ອັນນີ້ນະ ຜູ້ບ່າວຜູ້ສາວອັນນີ້ນະ ກຳລັງແອັກທ່າຊິຖ່າຍຮູບເອົາອັນນ່າ ສະມາຊິກເນາະ ພໍ່ເສີດເນາະ. ໂດຍ ໂອເຄ ໂອ້ຍ ງາມເດ້ ທຳມະຊາດນີ້ງາມ ງາມ. ໂອເຄ ງາມຫຼາຍ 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 ທຳມະຊາດທ່າຝຣັ່ງ ຜູ້ໃດຢາກມາກໍມາທ່ຽວໄດ້ເນາະ ຢູ່ແຂວງຄຳມ່ວນ. ໂອເຄ ສອງຜົວເມຍນີ້ໃຈບຸນເກືອປາ ສອງຜົວເມຍນີ້ໃຈບຸນເກືອປາ ພໍ່ແອງ. ໂອ້ຍ ໃຫຍ່ຫຼາຍ ໃຫຍ່ຫຼາຍ ຕົວຕີນເຈົ້າເດີ. ຈະແມ່ນເຂົາເຈົ້າເຮັດໄດ້ເໝາະເຈາະເໝາະເນາະ. ສະຫວີດຫອມໃຫ້ແດ່ ຫອມງາມໆໃຫ້ແດ່. ໂອ້ຍ ແພງກັນເດ້. ຖ່າຍຮູບຕາມອັດທະຍາໄສ ແຕ່ລະທ່າແຕ່ລະທາງຂອງໃຜຂອງລາວເນາະ ບາງຄູ່ກໍບໍ່ໄດ້ມາຖ່າຍ. ມານີ້ກໍຊິແມ່ນໂຊນຫ້ອງນ້ຳເນາະ ໂຊນຫ້ອງນ້ຳ. ໄຂເບິ່ງດູແມ່ແພງ ຫ້ອງນ້ຳເຂົາເຈົ້າເປັນແນວໃດ ທາງໃນ ທາງໃນສະອາດສະອ້າງດີຢູ່ບໍ່? ໂອ້ ອັນນີ້ແມ່ນໂຊນຫ້ອງນ້ຳເພິ່ນເນາະ ເພິ່ນເຮັດ ເພິ່ນເຮັດແບບທຳມະຊາດ ໂອເຄ ເຮັດແບບທຳມະຊາດເລີຍ. ໂດຍ ຊິມີຖັງນ້ຳລ້າງມືຢູ່ນີ້ພ້ອມເນາະ. ສະດວກສະບາຍເດີ ຫ້ອງນ້ຳຄັກຫຼາຍ ຫ້ອງນ້ຳເຂົາເຈົ້າເຮັດແບບທຳມະຊາດເລີຍ. ໂອເຄ ໂຊນນີ້ກໍຊິແມ່ນເຮືອນພັກ ຄືນໜຶ່ງເທົ່າໃດລູກ ເຮືອນພັກ? ຄືນໜຶ່ງເທົ່າໃດ? 700 800 ບາດ. ໂອ້ ຄືນໜຶ່ງ 700 800 ບາດເນາະ. ຊິແມ່ນໂຊນເຮືອນພັກເບິດແຖວນີ້. ໂອ້ ຄັກ ໄດ້ຍິນສຽງຈັກຈັ່ນຮ້ອງ. ແມ່ແພງຊິມາພັກນີ້ບໍ? ເອີ ຊິມາພັກນີ້ ໂຕຊິມານອນນີ້ຫວາ? ຊິມານອນ. ໂອ້ ຫ້ອງນອນກໍຊິປະມານນີ້ເນາະ. ໂອເຄ ເຂົາເຈົ້າພັກຕົວນີ້ນະ ເຂົາເຈົ້າພັກຢູ່ນີ້. ອັນນີ້ກະຊິແມ່ນຫໍບູຊາເພິ່ນເນາະ ຕັ້ງຢູ່ ຢູ່ຊຸມເຢັນ. ໂອເຄ ກັບກ່ອນ. ໂດຍ ມາຮອດນີ້ກະຊິຈົບຄລິບພຽງເທົ່ານີ້ເນາະ. ພໍ່ໆແມ່ໆເປັນແນວໃດ ມ່ວນບໍ່? ຄັກບໍ່? ຊິມາອີກບໍ່? ສະຫວີດກັນແດ່. ບາຍ ບາຍ ບາຍເດີອາຈານ ບາຍ ຄັນບໍ່ບາຍລະວັງເດີ ນິ້ວມື ລາກ່ອນຄ່າຝຣັ່ງ.